ຮູ້ຈັກ 10 ຜູ້ສະໝັກເລືອກຕັ້ງໃນເຂດເລືອກຕັ້ງທີ 8 ແຂວງຫົວພັນ. ໃກ້ເຂົ້າມາທຸກຂະນະແລ້ວ ສຳລັບຂະບວນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ອີງຕາມການເປີດເຜີຍລາຍຊື່ຂອງຄະນະກຳມະການເລືອກຕັ້ງລະດັບຊາດ, ຜູ້ຮັບສະໝັກເລືອກຕັ້ງເປັນ ສສຊ ຊຸດທີ 10 ແມ່ນມີທັງໝົດ 243 ທ່ານ, ເລືອກເອົາ 175 ທ່ານ. ມື້ນີ້ ຂ່າວເສດຖະກິດການຄ້າພວກເຮົາຈະພາມາຮູ້ຈັກຜູ້ສະໝັກໃນແຂວງຫົວພັນກັນກ່ອນ, ເຊິ່ງແຂວງຫົວພັນມີຜູ້ລົງສະໝັກເລືອກຕັ້ງທັງໝົດ 10 ທ່ານ ແລະ ເລືອກເອົາເຈັດທ່ານ, ປະກອບດ້ວຍບັນດາທ່ານດັ່ງນີ້: ໜຶ່ງ, ທ່ານ ພຸດພັນ ແກ້ວວົງໄຊ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫົວພັນ. ສອງ, ທ່ານນາງ ສວຍເພັດ ທອງສົມບັດ, ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ ສສຊ ຊຸດທີ 9. ສາມ, ທ່ານນາງ ຟອງທຳ ທຳມະທອງ, ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ ສສຂ ຊຸດທີ 4. ສີ່, ທ່ານ ໃຈເພັດ ເຮືອງຖາວອນ, ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຫ້າ, ທ່ານ ໄຊຍະແສງ ຊົງຍົງຢາ, ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ຫົກ, ທ່ານ ແສງສຸວັນ ວົງຄຳ, ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ເຈັດ, ທ່ານພັນເອກ ນາງ ພວງທອງ ສຸຍະວົງ, ຮອງຜູ້ອຳນວຍການບໍລິສັດລັດວິສາຫະກິດການຄ້າຂາອອກຂາເຂົ້າກອງທັບ. ແປດ, ທ່ານນາງ ສັນຄະນິງ ດາລາວົງ, ຮອງປະທານຄະນະກວດກາພັກກະຊວງ, ປະທານກວດກາໜ່ວຍພັກ, ຮອງຫົວໜ້າກົມຈັດຕັ້ງ ກະຊວງອຸດສາຫະກຳ ແລະ ການຄ້າ. ເກົ້າ, ທ່ານພັນເອກ ອຳພອນ ພັນມະຈັນ, ຄະນະປະຈຳພັກກອງບັນຊາການ, ປະທານກວດກາອົງຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 10, ທ່ານປະລິນຍາເອກ ວິດາວົງ ເຮືອງມີສຸກ, ເລຂາໜ່ວຍພັກດ່ານສາກົນປ່າຫ່າງ, ຫົວໜ້າຄຸ້ມຄອງດ່ານສາກົນປ່າຫ່າງແຂວງ. ການປ່ອນບັດເລືອກຕັ້ງແມ່ນຈະຈັດຂຶ້ນໃນວັນທີ 22 ກຸມພາ 2026. ຢ່າລືມໄປໃຊ້ສິດໃຊ້ສຽງ ເພື່ອເລືອກເອົາຕົວແທນຂອງຕົນໄປນັ່ງຢູ່ໃນສະພາ ເປັນກະບອກສຽງແທນປະຊາຊົນລາວບັນດາເຜົ່າ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.